ເຫັນເຂົາຊິທຳລາຍຄົນນະ ງຶ້ມງ່ຳປິດປາກໄວ້ ບໍ່ຊ່ອຍກັນ ບໍ່ບອກກັນ ບໍ່ເຕືອນກັນ ບໍ່ສາມັກຄີກັນ. ຄັນວ່າເປັນຝ່າຍໂຈນຫັ້ນ ແລ່ນຊະແຫຼະເອົາໜ້າ ແລ່ນເຂົ້າໄປຖ່າຍຮູບ ແລ່ນເຂົ້າໄປເປັນຂະບວນ ແລ່ນເຂົ້າໄປສະໜັບສະໜູນ ແລ່ນເຂົ້າໄປຫາເງິນໃຫ້ເຂົາ. ນ້ຳຖ້ວມກໍຊິຕາຍຮອດເພິ່ນ ໄຟໄໝ້ກໍຊິຕາຍຮອດເພິ່ນ ເຂົາຕາຍທຸກຕາຍຍາກ ອຶດເຂົ້າຢາກປາກໍຊິຕາຍຮອດເພິ່ນ. ບັດເຂົາຂາຍຄຳ ບັດເຂົາຂາຍປ່າໄມ້ ບັດເຂົາຂາຍບໍ່ແຮ່ ຂ້າພະເຈົ້າບໍ່ເຫັນເຂົາມາປັນເພິ່ນຈັກກີບຈັກບາດ ພີ່ນ້ອງ. ແມ່ນແລ້ວ ໄດ້ເວົ້າ ສະບາຍດີທ່ານພົມມາ ໄດ້ເວົ້າໄປແລ້ວເດີ ກຳລັງຊິເວົ້າຢູ່ ຫາກແຕ່ວ່າຖ້າຟັງວ່າຜົນມັນອອກມາຈັ່ງໃດ. ຂ້າພະເຈົ້າວ່າຄັ້ງນີ້ນັ້ນ ອາເມລິກາບໍ່ວ່າງແລ້ວ ຕ້ອງປ່ຽນລະບອບ ເພາະວ່າທະຫານພວກຊາວເຄີດນັ້ນເຂົາຕຽມແລ້ວ. ອາເມລິກາເປີດໄຟຂຽວປຶບ ເຂົາລົງລຸຍໂລດພື້ນດິນ. ຊາວເຄີດທີ່ຢູ່ໃນອີຣານ ຊາວຊົນພົນສ່ວນນ້ອຍໃນອີຣານ ແລະ ພວກຝ່າຍຕໍ່ຕ້ານ ພວກຝ່າຍຕໍ່ຕ້ານຂອງລັດຖະບານອີຣານນັ້ນ ເຂົາຈະລວມມືກັນປົດປ່ອຍປະເທດ ແຕ່ໃຫ້ອາເມລິການີ້ຕັດຫົວເດັດຫົວພວກຜູ້ນຳເຂົາກ່ອນ. ນີ້ແຫຼະພີ່ນ້ອງ ດັ່ງນັ້ນ ໃນຕອນນີ້ສະພາບການມັນເຂົ້າຂ້າງເຮົາບໍ່? ຂ້າພະເຈົ້າວ່າ ມັນເຮັດໃຫ້ຂ້າພະເຈົ້ານີ້ມີຄວາມອຸ່ນໃຈຂຶ້ນມາຫຼາຍເດ້. ຜູ້ໃດຢາກເປັນຄອມມິວນິດໃນອາເມລິການະ ທ່ານພົມມາ ທ່ານບໍ່ຕ້ອງເວົ້າຫຍັງດອກ ໝາຍໄວ້ໂລດເດີ. ໝາຍໄວ້ໂລດ ຂຽນຊື່ມັນໃສ່ໜັງໝາໄວ້ໂລດ ໃນອາເມລິການີ້ນະ. ແຕ່ມັນເມືອລາວແລ້ວ ເຂົາສົ່ງເມືອລາວແລ້ວ ມັນກໍຍັງບອກວ່າ ທ້າທາຍທ້າວທຳອີກໄດ໋ ເພິ່ນເມືອລາວແລ້ວກໍໄດ້. ເພິ່ນຄິດວ່າເພິ່ນເມືອລາວແລ້ວເພິ່ນຫວິດ ເພິ່ນຊິຕໍ່ຕ້ານອາເມລິການຳເຂົາເດ້ ອອກມາໂຊອີກເດ້. ເພິ່ນຍັງບໍ່ຈັກໄດ໋ຫັ້ນນະ ຫາກໍເມືອໃໝ່ໆເດ້ ຍັງບໍ່ຈັກລິດເດດຂອງລາວແດງດອກ. ຕອນນີ້ເມືອໃໝ່ໆນະ ເຂົາຍັງໄດ້ເງິນນຳອາເມລິກາຢູ່ ແຕ່ນານໆໄປແລ້ວເຈົ້າໝົດຄ່າແລ້ວນະ ເຂົາບໍ່ເຫັນວ່າເຈົ້າຊິຫາຍໄປໃສດອກເນີ. ດັ່ງນັ້ນຄົນພວກນີ້ເຮົາກໍຈັບຕາໄວ້ ຜູ້ໃດເມືອແລ້ວເປັນປໍລະປັກອາເມລິກາຫັ້ນນະ ເຮົາກໍຕ້ອງຈັບຕາໄວ້ ເຂົາອາດຈະໃຊ້ຄົນພວກນີ້ ເຂົາອາດຈະໃຊ້ຄົນພວກນີ້ ທີ່ມັນຮູ້ຈັກໃຈອາເມລິກາ ມັນຮູ້ຈັກຄົນລາວໃນອາເມລິກາ ເຂົາອາດຈະໃຊ້ຄົນພວກນີ້. ດັ່ງນັ້ນຄົນພວກນີ້ໄປຢູ່ພຸ້ນກໍເປັນພິດເປັນໄພ ຢູ່ພີ້ກໍເປັນພິດເປັນໄພເດີພີ່ນ້ອງເດີ. ຖ້າວ່າມັນຢູ່ດີຫັ້ນແລ້ວໄປ ແຕ່ມັນມາຢູ່ໂຊແຫຼະ ໂຊກ້າມ ໂຊລາຍວ່າໂຕນັ້ນໂຕນີ້ນະ ອັນນັ້ນຈັບຕາໄວ້ ລູກຫຼານໃນປະເທດກໍຈັບຕາໄວ້. ມັນດີກໍດີ ມັນບໍ່ດີກໍແປວ່າເປັນເລື່ອງບໍ່ດີ. ຈັບຕາໄວ້ເດີລູກຫຼານເດີ. ແຜ່ນດິນລາວເປັນຂອງພວກລູກຫຼານ ແຜ່ນດິນລາວເປັນຂອງຄົນລາວ. ພີ່ນ້ອງລາວທັງປະເທດຕ້ອງຮັກແຜ່ນດິນລາວ. ຢູ່ນອກກໍໃຫ້ຮັກ ຢູ່ໃນກໍໃຫ້ຮັກ. ພີ່ນ້ອງຢູ່ໃນກັບພີ່ນ້ອງຢູ່ນອກເປັນນ້ຳໃຈໜຶ່ງດຽວກັນ. ອີກບໍ່ນານ ຟ້າຈະເຂົ້າຂ້າງເຮົາ. ນ້ຳບົກມົດກິນປາ ບູຮານວ່າ ນ້ຳມາກມາປາກິນມົດ ພີ່ນ້ອງ. ດັ່ງນັ້ນ ເປັນໄປໄດ້ທັງສອງຢ່າງ. ບາງຄັ້ງອາດຈະແມ່ນປາກິນມົດ, ບາງຄັ້ງອາດຈະແມ່ນມົດກິນປາເນາະ. ດັ່ງນັ້ນ ພີ່ນ້ອງຕ້ອງເຂົ້າໃຈຈັ່ງຊີ້ ຂ້າພະເຈົ້າເວົ້າມາມື້ນີ້. ນີ້ແຫຼະ ຖ້າຜູ້ໃດມີອັນໃດ ຂຽນອັນໃດກໍຂຽນຂຶ້ນມາພີ່ນ້ອງ, ຕອບຂຶ້ນມາເດີ. ມື້ນີ້ເປັນວັນເສົາ ແຕ່ວ່າຂ່າວການເຮັດສົງຄາມອີຣານນີ້ດ່ວນທີ່ສຸດແລ້ວ. ເປັນໃດພີ່ນ້ອງທາງເຟສບຸກເຮົາ? ສະບາຍດີທ່ານເດືອນ. ບໍ່ງຽບເຫງົາບໍ? ຂຽນໄດ້ແມ້. ດຽວນີ້ເປັນຫຍັງພວກລາວແດງມັນຈັ່ງງຽບ? ມັນເຫັນແລ້ວ. ມັນເຫັນວ່າ ສະບາຍດີທ່ານວົງ ລາວແດງນີ້ຕອນນີ້ມັນຮູ້ແລ້ວວ່າ ການກະທຳຂອງພວກມັນນັ້ນ ທີ່ຢູ່ລາວ ຢູ່ອາເມລິກາ ຢູ່ໃສກໍແລ້ວແຕ່ ຖືກຈັບຕາເບິດ. ຢູ່ລາວ ພວກລູກຫຼານລາວຈັບຕາ, ຢູ່ອາເມລິກາ ຄົນລາວ ໄອສ໌ FBI CIA ຈັບຕາ. ຜູ້ໃດໄປໂປຣຄອມມິວນິດນັ້ນ ເປີດບັນຊີ ເຮົາຕ້ອງເປີດບັນຊີຄືນນະ. ດັ່ງນັ້ນ ຕອນນີ້ເຂົາຈະເອົາສາສະໜາ ເອົາສາສະໜາ ມາສ້າງຄວາມແຕກແຍກ, ມາເຮັດວຽກເປັນສືບລາຊະການລັບກັບປະເທດອາເມລິກາ, ເຮົາຕ້ອງຈັບຕາ. ດັ່ງຄືຂ້າພະເຈົ້າໄດ້ເວົ້າແລ້ວວ່າ ໃນວັດຕ່າງໆ ຢູ່ໃນແຖວອາເມລິການີ້ລະ ໃຜເຄື່ອນໄຫວແບບໃດ, ຄູບາລາວມາແຕ່ພຸ້ນ ພຶດຕິກຳເປັນແນວໃດ? ຮັບໃຊ້ຄອມມິວນິດບໍ່? ຖ້າຜູ້ໃດມີຄູບາຮັບໃຊ້ຄອມມິວນິດໃນວັດນັ້ນ ເຫັນແຈ້ງ ເຫັນຈິງ ເປັນຄວາມຈິງ ບອກຂ້າພະເຈົ້າມາ. ຂ້າພະເຈົ້າຈະເປີດໂປງ ແລະ ຂ້າພະເຈົ້າຈະຂຽນຈົດໝາຍເຖິງໜ່ວຍຄວາມໝັ້ນຄົງຂອງອາເມລິກາ. ຄັນຄົນລາວອາເມລິກາບໍ່ສາມາດເຮັດໄດ້ນະ ຂ້າພະເຈົ້າຈະເຮັດໃຫ້. ນີ້ແຫຼະ ເພາະວ່າຄັນເຮົາບໍ່ປົກປ້ອງເຮົານະ ເຮົາຖືກເຂົາຕົວະລ້າເດ້ ພີ່ນ້ອງ, ຖືກເຂົາຫຼອກລ້າເດ້. ເພາະຄົນລາວເຮົານີ້ຫົວອ່ອນທີ່ສຸດ. ເຫັນຄູບານີ້ໂດຍຂະນ້ອຍ ແມ່ຕູ້ນີ້ມີເງິນເທົ່າໃດກໍພໍຢາກຂົນໄປໃຫ້ໝົດ, ຫຼານບໍ່ໄດ້ກິນກະຢ່າພຸ້ນແຫຼະ. ນັ້ນແຫຼະ ມົດກິນປາແລ້ວນະ. ເອົາ ຊິເວົ້າປາກິນມົດກໍໄດ້ ທ່ານບູນ, ເອົາປາກິນມົດກໍໄດ້, ນ້ຳຖ້ວມແລ້ວປາກິນມົດ. ພວກລາວແດງເປັນມົດ, ເຮົາເປັນປາ. ນີ້ ນັ້ນແຫຼະ ມັນບໍ່ປົກກະຕິນັ້ນແຫຼະ. ດັ່ງນັ້ນຕ້ອງຕິດຕາມເບິ່ງ. ສະບາຍດີນ້ອງທະນະພອນ. ຕ້ອງເບິ່ງເບິດ, ຕ້ອງຈັບຕາເບິດ. ພະຈຳນວນນັ້ນສອນວ່າບໍ່ມີພະເຈົ້າ, ບໍ່ມີເທວະດາ. Il n'y a pas de Dieu. ອາເມລິກາເຂົາງົງ. Buddhist no have Dieu ເຂົາວ່າ ບໍ່ມີພະເຈົ້າ. ຄຣິສຕຽນເຂົາມີພະເຈົ້າ, ກາໂຕລິກເຂົາມີພະເຈົ້າ, ເຢໂຮວາເຂົາມີພະເຈົ້າ. ແຕ່ສາສະໜາພຸດຂອງພວກພະທີ່ walk for peace ບໍ່ມີພະເຈົ້າ, ບໍ່ມີເທວະດາ, ມີແຕ່ໝາອາໂລກາ. ໝາອາໂລການີ້ດີກວ່າພະເຈົ້າ. ຕ້ອງໄດ້ນົບໄດ້ໄຫວ້ເດ້, ຕ້ອງໄດ້ກາບໄດ້ສັກສິດເດ້. ຕິດຫຼຽນກໍໄດ້, ຜ້າສະບົງຕັ້ງແຕ່ເທິງຮອດສຸດລ່າມພຸ້ນ, ຕິດລົງຮອດປາຍຕີນພຸ້ນນະ, ເສີມທັບເສີມຫຼຽນ. ຖາມວ່າພະເຈົ້ານີ້ໃນວັດເຮົານີ້ນະ, ສົມມຸດຂ້າພະເຈົ້າໄປຕິດຫຼຽນຕາຄຳຊອບໃຫ້ນີ້ ເພິ່ນຊິຮັບບໍ່? ບໍ່ໄດ້ໂທຫາຍາທ່ານເດ້, ຍາທ່ານວັດເຮົານີ້ນະ. ຍາທ່ານເອົາຢູ່ບໍ່ຫຼຽນນີ້ນະ? ຊິຕີຕາຫຼຽນຄຳໄປໃຫ້ນີ້ ເອົາຢູ່ບໍ່? ຫຼືວ່າແຂວນສາຍສ້ອຍນີ້ ມີບໍ່ພະແຂວນສາຍສ້ອຍນີ້? ໃສ່ສາຍຄໍນີ້ນະ, ໃສ່ສາຍແຂນນີ້ນະ, ໃສ່ນາລິກາລາຄາເປັນລ້ານນີ້ນະ, ມີຢູ່ບໍ່? ຕ້ອງຄິດເດ້ ອັນນີ້ເດ້. ຄົນເຮົາມັນຕ້ອງຄິດເດ້, ຕ້ອງພິຈາລະນາເດ້. ຊິເຊື່ອຫຍັງກໍເຊື່ອ, ແຕ່ວ່າພະພວກນີ້ກ່ຽວຂ້ອງການເມືອງ ພີ່ນ້ອງ. ພະໃນອາເມລິກາ, ພະໃນການາດານີ້ ບາງຄົນມາກ່ຽວຂ້ອງການເມືອງ, ມາປຸກລະດົມຫາຜົນປະໂຫຍດ, ມາສ້າງຄວາມແຕກແຍກ, ແທນທີ່ຈະມາສອນໃຫ້ດີ, ໃຫ້ຖືກຕ້ອງກັນ, ໃຫ້ຍຸຕິທຳ, ໃຫ້ຊື່ສັດເດີ. ທຳມະດາພະນີ້ຕ້ອງສອນແບບນີ້ ພີ່ນ້ອງ. ຄັນແມ່ນຂ້າພະເຈົ້າບວດນີ້ ຂ້າພະເຈົ້າກໍສອນວ່າ ຊື່ສັດ, ຍຸຕິທຳ, ບໍ່ມີກິເລດ. ຕ້ອງສອນໄປແນວນີ້ເດ້. ຄັນຂ້າພະເຈົ້າບວດ, ຂ້າພະເຈົ້າເປັນນັກບວດກໍໄດ້, ເພາະວ່າສາສະໜາເວົ້າໄປແບບນັ້ນເດ້. ສາສະໜາພຸດເຮົາສອນແບບນັ້ນເດ້, ສອນໃຫ້ຄົນດີ, ບໍ່ໃຫ້ອິດສາລິດສະຫຍາບັງບຽດກັນ. ຂໍໂທດເດີ ຈະເວົ້າເລື່ອງວັດໜ້ອຍໜຶ່ງມື້ນີ້ນະ. ຄັນໄປວັດ ຄູບາບອກວ່າຟັງແດ່ເທດຫັ້ນນະ, ຈ້າ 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 ເວົ້າກັນຢ່າແຊວປານນົກອຽງພຸ້ນ. ຂ້າພະເຈົ້າໄປໂບດກາໂຕລິກນີ້ງຽບ, ບໍ່ໄດ້ຍິນຮອດສຽງຫາຍໃຈ. ຕັ້ງໃຈສະມາທິ, ຕັ້ງໃຈອາເມນ. ອາເມນກໍແປວ່າສາທຸນັ້ນແຫຼະ. ອັນນີ້ພະບອກຮອດເວລາສາທຸນີ້ກໍບໍ່ສາທຸ, ແຊວ ແຊວ ແຊວ. ເພາະວ່າບາງເທື່ອກໍເວົ້າຂວັນກັນ, ຜູ້ຊາຍກໍເວົ້າເລື່ອງລາມົກ. ຄັນໄປວັດແລ້ວ ໂອ້ຍ ເວົ້າເລື່ອງ ເຊີງເລື່ອງຫຍັງ? ເລື່ອງເມືອງລາວ ເວົ້າເລື່ອງລາມົກ ບໍ່ຍອມເຂົ້າໄປນົບເດ້ ຢືນກັນຢູ່ທາງນອກເວົ້າເລື່ອງລາມົກ. ດຽວນີ້ມັນເປັນແນວໃດ? ເຮົາຖືສຳຄັນບໍ່? ເຮົາໃຫ້ຄວາມສຳຄັນບໍ່? ຂ້າພະເຈົ້າກໍງົງຢູ່ເດ້. ພີ່ນ້ອງຄິດຈັ່ງໃດກັບເລື່ອງແບບນີ້ນະ? ພຶດຕິກຳນິໄສຂອງພວກເຮົາແບບນີ້ນະ ມັນຄວນຈະປ່ຽນແລ້ວຕິນີ້ນະ? ມັນຄວນຈະປ່ຽນແລ້ວ. ຢູ່ໃນເດີ່ນວັດນະ ພາກັນເວົ້າແບບນີ້ນະ. ຫຼາຍຢ່າງໄດ໋ທີ່ມັນຜິດແປກໄປເດ້. ພາກັນເວົ້າເລື່ອງລາມົກວ່າຊັ້ນໄປ. ບາງຄັ້ງກໍຄືຢາກພາຮອດອາຈານເວົ້າພຸ້ນແຫຼະ ບາງຄົນເດ້. ນີ້ແຫຼະ ມັນຜິດມັນແປກໄປ. ກໍຄືເຮົາເຄີຍເຫັນແຫຼະ ນ້ອງທະນາພອນ ຈົນກາຍເປັນມີສີກາກອບຫັ້ນແຫຼ້ວ. ມີເງິນເປັນແສນເປັນລ້ານຫັ້ນແຫຼະ. ມັນບໍ່ແຕກຕ່າງກັນຢູ່ດອກ ພະໄທພະລາວກະ ມັນມີກິເລດເດ້. ພວກຕັດກິເລດບໍ່ໄດ້ນີ້ນະ ພວກສວຍໃຊ້ສາສະໜານີ້ນະ. ຢ່າຊິວ່າຂ້າພະເຈົ້າດື້ເດີ ວ່າຊິວ່າຂ້າພະເຈົ້າເດີ ເພາະວ່າຂ້າພະເຈົ້າຕັ້ງແຕ່ເກີດມາຢູ່ແຕ່ໃນວັດ ຮູ້ວັດ ຢູ່ບ້ານກໍມີວັດ ຢູ່ໃສກໍມີວັດ ມານີ້ກໍສ້າງວັດ. ດັ່ງນັ້ນຈຶ່ງເຕືອນສະຕິຄົນ ບໍ່ແມ່ນເວົ້າໃສ່ຜູ້ໃດເດ້ ເວົ້າທົ່ວໄປ ໃຫ້ເຈົ້າຕື່ນ. ຄັນຊິເວົ້າແລ້ວ ເຄາະກະໂປງກະລາງໃຫ້ມັນຕື່ນ ໃຫ້ມັນສະດຸ້ງ ໃຫ້ມັນຮູ້ເມື່ອວ່າໝູ່ຮູ້ນະ. ເຈົ້າຊິວ່າໝູ່ບໍ່ຮູ້ດອກ ໝູ່ບໍ່ເຫັນດອກ ໝູ່ຢູ່ຂ້າງຝາ ໝູ່ບໍ່ໄດ້ຍິນດອກ. ມັນເປັນບໍ່ໄດ້ເດ້ພີ່ນ້ອງເນາະ. ອັນນີ້ເຕືອນບ່ອນຢູ່ໃນອາເມລິການີ້ ຄົນລາວເຮົານີ້ບໍ່ຢາກໃຫ້ເວົ້າໄດ້ແນວນີ້ເດ້. ແມ່ບ້ານຂ້າພະເຈົ້ານີ້ແຮ່ງເຕັກ ຄັນເວົ້າໜ້ອຍໜຶ່ງນີ້ ພໍແລ້ວ ພໍແລ້ວ ລາວວ່າ. ເປັນຫຍັງ? ເພາະວ່າຄົນສ່ວນໃຫຍ່ບໍ່ມັກເວົ້າແບບນີ້. ແມ່ບ້ານຂ້າພະເຈົ້ານີ້ກໍພໍແລ້ວ ພໍແລ້ວ ບໍ່ກ້າເວົ້າ ຢ້ານໝູ່ເສຍໃຈ ຢ້ານເພິ່ນຊິໄດ້ຍິນ ຢ້ານເພິ່ນຊິຕື່ນ ຢ້ານເພິ່ນຊິຊັງ ຢ້ານເຂົາບໍ່ຢາກເບິ່ງໜ້າເຮົາ. ຄັນເປັນແບບນີ້ ເຮົາຊິເປັນບ້ານເປັນເມືອງບໍ່? ເຮົາຊິປົກຄອງກັນໄດ້ບໍ່? ຫຶ? ແນວບໍ່ຖືກກໍສູ້ກັນໄປ ເສຍຫຍ້າປົກຂີ້ໝາໄປ. ຄວາມດີບໍ່ເວົ້າ ຄວາມເກົ່າບໍ່ເລົ່າ ມີແຕ່ເຮັດ ເຮັດເປື້ອນໄປເລື້ອຍໆນະ. ເອົາລະ ດັ່ງນັ້ນຝາກໄປເຖິງທາງວັດວໍຊິງຕັນເດີ ຂ້າພະເຈົ້າຮູ້ເບິດແລ້ວເລື່ອງຫັ້ນນະ. ພວກທີ່ເຂົາມາປະທ້ວງບໍ ນ້ອງເຊຈຳພອນເປັນແນວໃດ? ຖາມຂ່າວແດ່ເດີ ນ້ອງເຊຈຳພອນເດີ. ໄດ້ຂ່າວແລ້ວບໍ? ເວົ້າໄປນີ້ນະ ໄດ້ຍິນແລ້ວບໍ? ນ້ອງເຊຈຳພອນ ຄົນບ້ານໜຶ່ງເມືອງດຽວກັນນີ້ນະ ຝາກຖາມຂ່າວແດ່ເດີ. ກັບນາງມາລີ ຜູ້ທີ່ມາປະທ້ວງແປ້ງໆໆ ຕອນນີ້ເຂົາເຈົ້າມາ ຍາທ່ານບຸນມີກໍມາແລ້ວຫັ້ນ ກໍມາປຶກສາຫາລືເພິ່ນເດີ ມາເຕົ້າມາໂຮມກັນເດີ. ອັນມັນບໍ່ດີກໍເອົາຖິ້ມໄປ ອັນມັນດີກໍເອົາມາສ້າງ. ຂ້າພະເຈົ້າບໍ່ໄດ້ບອກໃຫ້ຜິດກັນເດ້ ຂ້າພະເຈົ້າບອກວ່າອັນມັນຜິດນັ້ນນະ ໄປເປັນບົດຮຽນ. ມີບາງອັນກໍຜ່ອນສັ້ນຜ່ອນຍາວ ຜິດຢູ່ ຮູ້ວ່າຜິດຢູ່ ຂ້າພະເຈົ້າກໍອະໄພໄດ໋. ແທນທີ່ຊິລົງໂທດຫັ້ນນະ ຂ້າພະເຈົ້າໃຫ້ອະໄພ. ແຕ່ຂ້າພະເຈົ້າບອກວ່າຢ່າຕໍ່ໄປເດ້ ຢ່າບິດເບືອນເດ້ ໃຫ້ປ່ຽນແປງເດ້. ບາງຄົນຍັງຫຼິ້ນພັກຫຼິ້ນພວກ ຍັງບໍ່ປ່ຽນແປງຢູ່ກໍມີເດີ. ຈຳເອົາໄວ້ ຈື່ເອົາໄວ້ ຄຳເວົ້າຂອງຂ້າພະເຈົ້ານີ້ນະ ມັນມາຮອດນີ້ແຫຼະ. ດັ່ງນັ້ນ ຕິດຕາມອີຣານ. ຂ້າພະເຈົ້າວ່າອີຣານ ຄິວບານີ້ ຄືຊິໄປແຫຼະ ແນວໃດກໍແມ່ນໄປ. ແລະຕໍ່ໄປເປົ້າໝາຍຂອງເຮົາແມ່ນຫຍັງ? ປະເທດລາວເຮົາຊິມີນຳກັນຢູ່ບໍ່? ຖາມວ່າຄົນລາວຢູ່ໃນອາເມລິການີ້ ຢາກໃຫ້ປະເທດລາວເປັນປະຊາທິປະໄຕບໍ່? ຄັນຢາກໃຫ້ເປັນປະຊາທິປະໄຕນັ້ນ ມາທາງນີ້ ເດີນເສັ້ນທາງຮ່ວມກັນກັບລາຊະວົງລ້ານຊ້າງຮົ່ມຂາວ. ເດີ ດຽວ ໃຫ້ເດີນທາງຮ່ວມກັນ.